ໃນວັນທີ 29 ພຶດສະພາ 2025 ທີ່ນະຄອນຫຼວງໂຕກຽວ ປະເທດຍີ່ປຸ່ນ ໄດ້ມີພິທີພົບປະສອງຝ່າຍ ລະຫວ່າງພະນະທ່ານ ທອງລຸນ ສີສຸລິດ ປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ກັບທ່ານ ອິຊິບະ ຊິເງລຸ ນາຍົກລັດຖະມົນຕີແຫ່ງຍີ່ປຸ່ນ ເພື່ອຮັດແໜ້ນຄວາມສາມັກຄີຂອງສອງປະເທດ. ໃນພິທີພົບປະສອງຝ່າຍລະຫວ່າງທ່ານ ທອງລຸນ ສີສຸລິດ ປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ທ່ານ ອິຊິບະ ຊິເງລຸ ນາຍົກລັດຖະມົນຕີຍີ່ປຸ່ນ. ໃນໂອກາດນີ້ ທ່ານປະທານປະເທດໄດ້ສະແດງຄວາມຂອບໃຈທ່ານນາຍົກ ອິຊິບະ ຊິເງລຸ ທີ່ໄດ້ໃຫ້ກຽດຕ້ອນຮັບຢ່າງອົບອຸ່ນຕໍ່ຄະນະ ໃນໂອກາດທີ່ເດີນທາງເຂົ້າຮ່ວມກອງປະຊຸມສາກົນວ່າດ້ວຍອະນາຄົດຂອງອາຊີຄັ້ງທີ 30 ທີ່ຈັດໂດຍສຳນັກໜັງສືພິມນິເກອິ. ຂອບໃຈລັດຖະບານຍີ່ປຸ່ນທີ່ໄດ້ໃຫ້ການສະໜັບສະໜູນໃນການເຮັດໜ້າທີ່ເປັນປະທານອາຊຽນຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃນເດືອນມັງກອນ 2025 ທີ່ຜ່ານມາ. ທັງສອງຝ່າຍໄດ້ຕົກລົງຍົກລະດັບການພົວພັນຮ່ວມມືລາວຍີ່ປຸ່ນຂຶ້ນເປັນຄູ່ຮ່ວມຍຸດທະສາດຮອບດ້ານ, ໂດຍໄດ້ມີຫຼາຍກິດຈະກຳທີ່ທັງສອງຝ່າຍໄດ້ຮ່ວມກັນສະເຫຼີມສະຫຼອງການສ້າງຕັ້ງສາຍພົວພັນການທູດຄົບຮອບ 70 ປີ. ສະແດງຄວາມຂອບໃຈຕໍ່ລັດຖະບານ ແລະ ປະຊາຊົນຍີ່ປຸ່ນທີ່ໄດ້ໃຫ້ການຊ່ວຍເຫຼືອຕໍ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວຕະຫຼອດມາ, ອັນໄດ້ປະກອບສ່ວນອັນສຳຄັນເຂົ້າໃນການພັດທະນາເສດຖະກິດສັງຄົມຂອງລາວ, ໂດຍສະເພາະແມ່ນໄດ້ສົ່ງຊ່ຽວຊານ ແລະ ອາສາສະໝັກຍີ່ປຸ່ນມາຊ່ວຍເຫຼືອບັນດາຂະແໜງການຕ່າງໆຂອງລາວ, ທັງສູນກາງ ແລະ ທ້ອງຖິ່ນ. ຕະຫຼອດໄລຍະ 60 ປີທີ່ຜ່ານມາ, ມີອາສາສະໝັກ 1,100 ເທື່ອຄົນ, ຊ່ຽວຊານ 4,500 ເທື່ອຄົນ. ການຊ່ວຍເຫຼືອພັດທະນາຊັບພະຍາກອນມະນຸດ ກໍຄືການຮັບເອົານັກສຶກສາລາວມາຮ່ຳຮຽນດ້ວຍທຶນຕ່າງໆຢູ່ຍີ່ປຸ່ນປະມານ 209 ຄົນ. ການສະໜອງອຸປະກອນຕ່າງໆເພື່ອຊ່ວຍເຫຼືອທາງດ້ານມະນຸດສະທຳ ແລະ ບັນເທົາທຸກໄພພິບັດຈາກທຳມະຊາດ, ການສ້າງສະຖຽນລະພາບທາງດ້ານການເງິນ, ການປັບປຸງພື້ນຖານໂຄງລ່າງ, ການພັດທະນາຊັບພະຍາກອນມະນຸດ ແລະ ການປັບປຸງສະພາບແວດລ້ອມການລົງທຶນ, ການຮັບມືກັບການປ່ຽນແປງຂອງສະພາບດິນຟ້າອາກາດ, ການຫຼຸດຜ່ອນອາຍກາສຄາບອນ ແລະ ການປັບປຸງເສັ້ນທາງຕາມແລວເສດຖະກິດຕາເວັນອອກຕາເວັນຕົກ, ການສະໜັບສະໜູນວຽກງານການເກັບກູ້ລະເບີດບໍ່ທັນແຕກທີ່ຕົກຄ້າງໃນສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຈະໄດ້ເພີ່ມໄລຍະເວລາພັກເຊົາໃນໄລຍະການຍົກເວັ້ນວີຊາ ໃຫ້ແກ່ພົນລະເມືອງຍີ່ປຸ່ນທີ່ຖືໜັງສືຜ່ານແດນທຳມະດາຈາກ 15 ວັນມາເປັນ 30 ວັນ ນັບຕັ້ງແຕ່ວັນທີ 1 ມິຖຸນາ 2025 ເປັນຕົ້ນໄປ. ໂດຍຫວັງວ່ານະໂຍບາຍນີ້ຈະຊ່ວຍໃນການຊຸກຍູ້ການໄປມາຫາສູ່ລະຫວ່າງລາວ ແລະ ຍີ່ປຸ່ນ, ໂດຍສະເພາະແມ່ນດຶງດູດນັກທ່ອງທ່ຽວຍີ່ປຸ່ນໄປທ່ອງທ່ຽວປະເທດລາວຫຼາຍຂຶ້ນ, ພ້ອມທັງສະເໜີໃຫ້ລັດຖະບານຍີ່ປຸ່ນສືບຕໍ່ພິຈາລະນາສະໜັບສະໜູນຕໍ່ແຜນພັດທະນາເສດຖະກິດສັງຄົມ 5 ປີ ຄັ້ງທີ 10 2026 ຫາ 2030 ຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ພ້ອມກັນນັ້ນ, ຂໍໃຫ້ລັດຖະບານຍີ່ປຸ່ນສືບຕໍ່ໃນການຊຸກຍູ້ການລົງທຶນຂອງຍີ່ປຸ່ນເຂົ້າໃນການລົງທຶນໃນປະເທດລາວໃຫ້ຫຼາຍຂຶ້ນໃນຊຸມປີຕໍ່ໜ້າ. ໃນຂົງເຂດທັງສອງຝ່າຍທີ່ມີທ່າແຮງເຊັ່ນ ກໍ່ສ້າງພື້ນຖານໂຄງລ່າງໃນຮູບແບບ PPP ຫຼື BOT, ການລົງທຶນໃນຂອບເຂດເສດຖະກິດພິເສດ, ການຜະລິດກະສິກຳເພື່ອສົ່ງອອກ, ກະສິກຳສະອາດ, ພະລັງງານສະອາດ, ພະລັງງານທາງເລືອກ, ປຸງແຕ່ງແຮ່ທາດ ແລະ ການທ່ອງທ່ຽວ.